ກາບສະບາຍດີ ສະຫວັດດີ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ, ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເນາະ, ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອເດີພີ່ນ້ອງເດີເນາະ. ເອົາ ມື້ນີ້ພີ່ນ້ອງເຮົາກະເຂົ້າມາຫາທາງຊ່າງແຫຼ້ຄືເກົ່າຄືເດີມເນາະພີ່ນ້ອງ, ຫຼັງຈາກທີ່ເມື່ອວານນີ້ຄຸຍເລື່ອງສ້າງບ້ານໃຫ້ພໍ່ຕູ້ອາເລຍແຫຼະພີ່ນ້ອງເນາະ, ຄ່າຊ່າງເນາະ. ມີຫຼາຍຄົນກໍວ່າຄອມເມັນມາຫຼາຍຢູ່ພີ່ນ້ອງ, ບາງຄົນກໍວ່າ ໂອ້ ມັນກະບໍ່ແພງດອກ, ບາງຄົນກໍວ່າແພງພີ່ນ້ອງເນາະ. ເພາະວ່າຊົງນີ້ມັນຄ່ອນຂ້າງຊິເຮັດຍາກພໍສົມຄວນເພິ່ນວ່າເນາະ. ບັດນີ້ເຮົາຊິປ່ຽນແບບໃໝ່ພີ່ນ້ອງເອີຍ, ເຮົາກໍຊິບໍ່ເອົາຫຼັງຊ້ອນ ເພາະວ່າຫຼັງຊ້ອນນີ້ເຮົາຊິຕັດໄປເນາະ, ເຮົາບໍ່ເອົາ ເຮົາຊິເອົາແບບຫຼັງດຽວເລີຍພີ່ນ້ອງເອີຍເນາະ, ເຮືອນພໍ່ຕູ້ອາເດຍເດີພີ່ນ້ອງເດີເນາະ. ເອົາ ດຽວເຂົ້າໄປຫາທາງຊ່າງແຫຼ້ເພິ່ນເນາະ, ໄປຖາມເພິ່ນອີກເທື່ອໜຶ່ງ, ໄປຖາມນຳກັນພີ່ນ້ອງ. ໂດຍ ສະບາຍດີເດີຊ່າງແຫຼ້. ໂອ້ ພີ່ນ້ອງເອີຍເນາະ, ຂໍອະນຸຍາດເນາະ. ຮ້ອນອີ່ຫຼີນີ້ເນາະ. ເອົ້າ ມາຄືຍັງຄືເກົ່າຢູ່? ບໍ່ ບໍ່ທັນໄດ້ເຮັດ, ລໍຖ້າອັນນັ້ນ ບ່າວລຸງນວດ, ລໍຖ້າລຸງນວດ. ລໍຖ້າລຸງນວດ. ລຸງນວດວ່າໃຫ້ເທຄານເທຫຍັງ. ນີ້ນະ ເທຄານໂຕນີ້. ແມ່ນ. ແມ່ນແຫຼະ ມັນຕ້ອງເທຄານ. ກໍເທຄານກໍຄືວ່າຫັ້ນແຫຼະ ເຮົາລໍຖ້າກ່ອນວ່າເທຄານກໍເຫຼັກປອກເຫຼັກຫຍັງກໍບໍ່ມີ ມີແຕ່ເຫຼັກຫົກຢ່າງດຽວ ກໍຈະເທແນວໃດ? ມາເຮັດເຮືອນນ້ອງປູນາກໍເຮັດແບບນີ້ແຫຼະ ມີແຕ່ໃຊ້ເຫຼັກເສັ້ນດຽວ ເສັ້ນດຽວ ປອດອ້ອມແບບນີ້ ເພາະວ່າບໍ່ໄດ້ມີເຫຼັກປອກ. ແມ່ນ ເຫຼັກປອກ ເຫຼັກຫຍັງ ໄມ້ແບບກໍບໍ່ມີ. ຕ້ອງຊື້ມາສຳເລັດຮູບ ທີ່ວ່າເຂົາເຈົ້າເຮັດເຫຼັກປອກກໍໄດ້ ຫຼືວ່າໄມ້ກຸມພາກໍໄດ້ໃຊ້. ໄມ້ກຸມພາມີບໍ່? ໄມ້ກຸມພາບໍ່ມີເນາະ. ບໍ່ມີ. ນັ້ນວ່າໃຫ້ເທຄານກໍຈະເຮັດແນວໃດ ກໍລໍຖ້າເລີຍ ວ່າສະຫຼະເວລາເລີຍ ມື້ນີ້ເລີຍກໍບໍ່ເຮັດເລີຍ ລົມນຳທີມງານກ່ອນ. ໂດຍ. ບັດອ້າຍກໍຜິດຢູ່ແລ້ວ ຜິດວ່າຍອມຮັບວ່າຜິດຢູ່ ເວລາເລີ່ມເຮັດວຽກກໍບໍ່ໄດ້ໂທຫາເພິ່ນເດ້. ເພິ່ນວ່າເຮົາກໍ ດິນນີ້ເຈົ້າຖະໜັດບໍ່? ບໍ່ໄດ້ຖະໜັດ. ເຮັດກ່ຽວກັບດິນນີ້ໄດ໋. ບໍ່ຖະໜັດປານໃດດອກ. ມີແຕ່ກ່ຽວກັບໄມ້ເນາະ. ແມ່ນ ຕ້ອງມີໝູ່ຄູ່ເຮົາ. ຄັນວ່າໄດ້ເລື່ອງດິນກໍຕ້ອງມີໝູ່ຄູ່ເຮົາອີກ. ເພາະວ່າຊ່າງເນາະພີ່ນ້ອງ ແຕ່ລະຄົນນະ ບາງຄົນເພິ່ນກະຊິຖະໜັດເລື່ອງເຮັດເຮືອນໄມ້ເນາະ ບາງຄົນກະເລື່ອງດິນນີ້ກະບໍ່ຄ່ອຍປານໃດຫັ້ນນະພີ່ນ້ອງ. ຄືແບບເຮືອນນ້ອງໄຊນີ້ແຫຼະເນາະ ລຸງນວດເພິ່ນກະເນາະພີ່ນ້ອງ ກະມີແຕ່ຊື້ອີ່ຫຍັງມາໃຫ້. ມື້ນີ້ກະບໍ່ຮູ້ນຳເພິ່ນດອກພີ່ນ້ອງເນາະ ທາງຊ່າງແຫຼ້ເພິ່ນຖ້າເຮົາຢູ່ເນາະ. ແຕ່ວ່າເພິ່ນກໍ່ ຄະແນນວ່າບໍ່ລໍອີ່ຫຍັງນີ້ ກໍຄືແບບເພິ່ນຊິກໍ່ຂຶ້ນແລ້ວແຫຼະພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ. ໂອ້ ທາງລຸງນວດກໍໄດ້ເນາະ ສຳຫຼວດງານບໍ່? ເຈົ້າ. ສະບາຍດີເດີ ກຳລັງລົມອັນນີ້ຢູ່ ແປັບໜຶ່ງລຸງ ລົມເລື່ອງເຮືອນພໍ່ຕູ້ອາເດຍກ່ອນໜ້ອຍໜຶ່ງ. ໂດຍ. ພີ່ນ້ອງເອີຍເນາະ ໃຫ້ທາງລຸງນວດສຳຫຼວດງານກ່ອນໜ້ອຍໜຶ່ງເນາະ. ດຽວຈັ່ງໃຫ້ລາວມາລົມກັບຊ່າງແຫຼ້ເພິ່ນ ວ່າເພິ່ນຊິເອົາຈັ່ງໃດ ເພາະວ່າເພິ່ນວ່າຢາກໃຫ້ເທຄານວ່າຊັ້ນເນາະ. ກໍບໍ່ຮູ້ວ່າທາງລຸງນວດເພິ່ນຊື້ອີ່ຫຍັງມາໃຫ້ເນາະ ທາງຊ່າງແຫຼ້ເພິ່ນເນາະ. ກໍຄືເຮົາເວົ້າກັນເມື່ອວານນີ້ນະ ເລື່ອງເຮັດເຮືອນໃຫ້ພໍ່ຕູ້ອາເດຍນະ FC ກໍຄອມເມັນມາຫຼາຍຄົນ ບາງຄົນກໍວ່າລາວເຮັດງານລະອຽດ ບາງຄົນກໍວ່າລາວຊົງແບບເຮືອນນ້ອງປູນາມັນເຮັດຍາກ ກໍບໍ່ແພງດອກ ບາງຄົນກໍວ່າ ບາງຄົນກໍວ່າແພງໄປ ບາງຄົນກໍໄດ້ ພີ່ນ້ອງເອີຍເນາະ. ກໍມີເນາະ ຕ່າງຄົນຕ່າງແບບວ່າເຫັນຕ່າງກັນຫັ້ນນະ. ໂດຍ ເພາະວ່າເຮົາກະປ່ຽນແຜນບາດນີ້ ເຮົາປ່ຽນແຜນໃໝ່ຈາກຊິເຮັດອັນເຮືອນ ອັນເຈົ້າຮ້ອງແບບໃດ ຊົງອັນທີ່ເຈົ້າເຮັດໃຫ້ ຫຼັງຊ້ອນເນາະ ຫຼັງຊ້ອນແຫຼະເນາະ. ເຮືອນແບບເຮືອນນ້ອງປູນາຫຼັງຊ້ອນແບບນັ້ນເນາະ. ເຈົ້າວ່າເຮັດຍາກຍ້ອນແບບມັນເປັນຜັກບໍ່ ແມ່ນ ແນວໃດ? ມັນໃຊ້ເວລາດົນ ຮອດ 30 ປາຍວັນພຸ້ນ. ໂດຍ. ນັ້ນ ເຖິງວ່າຊິຫຼັງນ້ອຍຫຼັງໃຫຍ່ກໍໃຊ້ເວລາດົນບໍ່? ໃຊ້ເວລາດົນ ຫຼັງແບບນັ້ນ ໄມ້ກໍເປືອງງົບເຮົາແບບ ບໍ່ ເປືອງເລີຍ ເລື່ອງໄມ້ເລື່ອງຕອກ ເຮັດແບບນັ້ນເລີຍ ບໍ່ໄດ້ເປືອງ. ເຮັດຊົງອັນນີ້ເດ້ຊະ ອັນຊົງແບບຊົງເລົ້ານີ້ ໂມເດີນນີ້ບໍ່? ບໍ່ ຊົງເລົ້າເລີຍ ອັນເອົາຕັດໂຕນັ້ນອອກ ຕັດຫຼັງຊ້ອນອອກ ເຮັດເປັນຫຼັງໃຫຍ່ບາດດຽວເລີຍ. ກໍຄືດຽວນະ ແຕ່ວ່າເປືອງກວ່າໜ້ອຍໜຶ່ງ. ແຕ່ວ່າຢູ່ນີ້ກໍເຮັດແບບບ່ອນລະບຽງນັ້ນ ມີແຕ່ເຮັດຊັ້ນລຸ່ມຄືເກົ່າບໍ່? ແບບເຮືອນ ບໍ່ ບໍ່ເຮັດ ເຮັດແບບລວດເລີຍ. ແມ່ນ ລວດເລີຍ ແຕ່ວ່າກໍເຮັດ ເຮັດມັນມີເຮົາຄັນຊື່ ແມ່ນ ແຕ່ວ່າເຮົາຊິໃຫ້ມີລະບຽງຫັ້ນແຫຼະ ເວົ້າງ່າຍໆ ມີ ແຕ່ວ່າບໍ່ໃຫ້ຫຼາຍຫັ້ນນະ ໄດ້ຢູ່ລະວ່າແບບນັ້ນ. ໄດ້ ແນວນັ້ນກໍໄດ້. ແລ້ວກໍຂ້າງໃນກໍຄືເຮົາເວົ້າແຫຼະ ກັ້ນຫ້ອງໜຶ່ງ ແຕ່ຫັ້ນກໍປາໂລ່ງໄປເລີຍ. ພີ່ນ້ອງເອີຍເນາະ ມັນບໍ່ໜ້າຊິເປືອງປານໃດ ໄມ້ ເຮົາຄິດວ່າແບບນັ້ນ. ແມ່ນ ບໍ່ເປືອງປານໃດ. ເພາະວ່າ ແຕ່ມັນລື່ນດອກ ຫຼັງໂຕນີ້. ເຮົາເຮັດອັນນ່າ ຊົງເລົ້າເລີຍນະພີ່ນ້ອງ ຊົງເລົ້າແບບວ່າ ແບບນັ້ນໂລດເນາະ ແບບອັນນີ້ ແບບເຮືອນຫຼັງນັ້ນແຫຼະ ແຕ່ຕັດໂຕນັ້ນ ຫຼັງຊ້ອນອອກເນາະ ແລ້ວກໍເອົາເປັນເຮືອນຫຼັງໃຫຍ່ໄປເລີຍ ແບບນີ້ນະຊ່າງ ໄດ້ແບບນັ້ນ. ໄດ້ ແບບນັ້ນກໍໄດ້. ແຕ່ວ່າລະບຽງລູກຕິ່ງນີ້ກໍບໍ່ຕ້ອງໃສ່ຫຼາຍດອກເນາະ. ເຮັດອ້ອມໆຢູ່ ພໍເຮົາຂຶ້ນໄປປຶບ ພໍເຮົາໄດ້ຄອຍໄດ້ຫຍັງຫັ້ນແຫຼະ. ປະມານລະບຽງນັ້ນເອົາຈັກແມັດ? ດຽວຈັ່ງວ່າກັນອີກອັນນັ້ນນະ. ແຕ່ວ່າເຮົາຄືຊິບໍ່ເອົາໃຫຍ່ປານນັ້ນເນາະ ເຮືອນລາວຫຼັງບໍ່ໄດ້ໃຫຍ່ເດ້ ພີ່ນ້ອງເອີຍເນາະ. ງ່າຍແບບນັ້ນເນາະ. ກໍງ່າຍຢູ່ ເພາະວ່າມັນຫຼັງມັນຊົນກັນຊື່ໆ ພີ່ນ້ອງ ຊົນກັນແລ້ວກໍຍາວຢຽດລົງມາແບບນີ້ເລີຍ ຊົງແບບນັ້ນແຫຼະນະ ທີ່ວ່າເພິ່ນມຸງ ຂອງຍາດຂອງນ້ອງຊາຍເພິ່ນມຸງແຫຼະ ພີ່ນ້ອງເອີຍເນາະ. ລາຄາ ລາຄານີ້ ຊິຂໍນຳ 20 ລ້ານນີ້ແຫຼະ ແບບສາມສີ່ຄົນນີ້ ແບ່ງກັນຄືເຫັນແຫຼະ. ທັງເຮືອນເຮົາ ຄອບຄົວເຮົາ ເຮົາກໍຊິເອົາເງິນໂຕນີ້ໄປແບ່ງເຂົາເຮັດວຽກນຳເຮືອນແດ່ ກໍມັນ ອ້າຍເປັນຄົນຜູ້ດຽວ. ຊ່າງ ກໍຄືຊ່າງອັນທີມງານດຽວກັນນີ້ບໍ່ ອັນເຈົ້າຊິດຶງເພິ່ນໄປເຮັດນະ ຫຼືວ່າຈັ່ງໃດ? ບໍ່ ມີແຕ່ສາມຄົນ ທີມງານພວກເຮົາ ເອົາພໍ່ນ້ອງລະນ້ອຍ ເຂົາເປັນຄົນວ່າງນະ. ອໍ ເອົາສີ່ຄົນຄືເກົ່າ. ກໍຄື ແມ່ນ ເຈົ້າຊິຫານ້ອງ ພໍ່ນ້ອງລະນ້ອຍ ແມ່ນ ເຂົ້ານຳ ເຮັດນຳກັນ. ໂອ້ ແຕ່ອ້າຍບໍ່ທັນໄດ້ຮອດເພິ່ນຊ້ຳ. ໂອ້ ຕົກເວລາມື້ໃດຊິ ໂດຍ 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 ໄປຫາເພິ່ນ. ພໍດີແຫຼະ ກະເຮືອນລາວກະອັນນີ້ເຮືອນລາວ ອັນນີ້ກະທີ່ພໍ່ຕູ້ອາເດຍ. ແມ່ນ ຢູ່ຕິດກັນເລີຍ. ເຈົ້າຍັງບໍ່ເຄີຍເຫັນຕິ ອັນ ເຫັນແລ້ວ ເຫັນແລ້ວບໍ່? ເຫັນແລ້ວ. ອໍ ດຶງລາວເຂົ້າໂລດ ລາວກໍເປັນຊ່າງຄືກັນ. ຊາວເທົ່າໃດເຈົ້າເວົ້າກິນ? 21 21 ລ້ານເນາະ. ໂອເຄ ພີ່ນ້ອງເອີຍເນາະ 21 ລ້ານ ພີ່ນ້ອງເອີຍເນາະ ກໍຄືລ້າງຕີນຂຶ້ນຢູ່ເລີຍ. ແຕ່ວ່າເຮົາປ່ຽນຈາກຊົງ 25 ລ້ານເນາະ ມາເປັນ 21 ລ້ານບັດນີ້ເນາະ ພີ່ນ້ອງເນາະ. ໂອ້ ກໍຫຍໍ້ລົງມາຫຼາຍເຕີບເລີຍພີ່ນ້ອງເອີຍເນາະ ກໍລົດລົງມາຫຼາຍ ຄືເຫັນນັ້ນແຫຼະເນາະ. ອ້າຍກໍສ້າງກໍໄດ້ໃຊ້ຍ້ອນທັງທີມງານ ໂດຍ ວຽກມັນຫຼາຍ. ໂດຍ ເຮົາກໍບໍ່ໄດ້ໂລບດອກ ໄດ້ຍ້ອນ ໄດ້ໃຊ້ຢູ່. ດີແລ້ວ ດີແລ້ວເນາະ. ອັນນີ້ເຈົ້າກະວ່າຈັກມື້ຊິແລ້ວ? ກໍມີແຕ່ສອງຄົນເດ້ເຮັດນີ້. ແບບຕົກລົງໝູ່ບັດ ຕົກລົງ 10 ລ້ານ ສຸດທ້າຍວ່າອ່ານປັນກັນບໍ່ໄດ້ ຜູ້ລະ 3 ລ້ານ ແຕ່ວ່າໝູ່ກໍເວົ້າຄ່າວຽກກໍຢ່າໄປ. ໝູ່ວ່າຄ່າວຽກ. ແມ່ນ. ອໍ ອ້າຍກໍຍັງຕັດສິນໃຈບໍ່ໄດ້ ໃຫ້ທາງທີມງານກໍບໍ່ໃຫ້. ມັນກໍບໍ່ໄດ້ໃຫຍ່ປານໃດ ອັນຊ່າງກໍ ຜູ້ໜຶ່ງນັ້ນນ້ອງຂ້ອຍນັ້ນ ສົມຈິດນັ້ນ ຄ່າວຽກແທ້. ເຫັນແທ້ບັດນັ້ນ ຂຶ້ນຂອບອ້າຍຄັກແນ່. ໂດຍ ໂດຍ ແລ້ວໂຕນີ້ລະເພິ່ນກໍເຂົ້າຄືເກົ່າ. ທາງອ້າຍແຫຼະກໍພໍດີແຫຼະ ເຈົ້າກໍໄປຫາພໍ່ນ້ອງຫຼານ້ອຍເຂົ້ານຳ ເພາະວ່າລາວກໍເປັນຊ່າງເດ້ ລາວກໍໜ້າຊິວ່ອງໄວຢູ່ດອກເນາະ ເພາະວ່າລາວກໍເຄີຍເຮັດເຮືອນມາ. ໂອ້ຍ ເພິ່ນເຮັດກວ່າອ້າຍອີກ. ບໍ່ແມ່ນ 20 ຫຼັງລະບໍ່ຈັກລາວເວົ້າ. ຢ້ານກວ່າແລ້ວ ຈຳນັ້ນ ກວ່າບໍ່ຈັກເນາະ ກວ່າແລ້ວຈຳນັ້ນ. ໃນລາຄາ 21 ລ້ານກໍເນາະ ພີ່ນ້ອງ ກໍຖືວ່າແບບຕ່າງຊ່ອຍກັນໄປ ເພາະວ່າລາວກໍທ່ຽວເອົາພີ່ນ້ອງເນາະ ທ່ຽວເອົາ ແບບວ່າກັບຄົງກັບເຂົ້າ ເຮົາກໍບໍ່ໄດ້ລ້ຽງເພິ່ນເດ້ພີ່ນ້ອງ ເພິ່ນຊື້ກິນເອງຫັ້ນນາເນາະ. ແຕ່ວ່າ ແມ່ນ ຖ້າທີມງານເຮົາມີນ້ຳຈິດນ້ຳໃຈເນາະ ເວລາໄປຖ່າຍໄປຢ້ຽມໄປຢາມ ກໍຊື້ຝາກຕະຫຼອດແຫຼະພີ່ນ້ອງເນາະ. ເວລາເພິ່ນເຮັດວຽກເຮັດຫຍັງ ເຮົາຊິເປັນພວກນ້ຳພວກຫຍັງ ຊຸມເຮົາກໍຊື້ໄປຝາກເພິ່ນຄືເກົ່າຫັ້ນແຫຼະເນາະ. ແຕ່ວ່າມື້ໃດບໍ່ມີກໍຄືແບບຊຸມເພິ່ນກໍນັ້ນແຫຼະ ເອົາກັບເຂົ້າກັບນ້ຳໄປແຕ່ເຮືອນແຕ່ຊານເພິ່ນພີ່ນ້ອງເນາະ. ກໍຄືກັນກັບເຮືອນນ້ອງນ້ຳຫັ້ນແຫຼະເນາະ. ຕາມລຳພັງແບບຊິໄປຊາພໍ່ຕູ້ອາເລຍຫາບໍ່ໄດ້ພີ່ນ້ອງເອີຍເນາະ. ພໍ່ຕູ້ອາເລຍລາວແບບຄືທີ່ຮູ້ຫັ້ນແຫຼະເນາະ. ແມ່ນ ແຕ່ວ່າລາວກໍເປັນຄົນແບບນັ້ນ ຄົນແບບນັ້ນ. ແຕ່ຄ້າຍໆບໍ່ລອຍນະພີ່ນ້ອງ ເວົ້າງ່າຍໆເນາະ. ຂະໜາດວ່າເຮົາໄປແປັບໜຶ່ງ ຄືເຮົາໄປຖ່າຍຄລິບລາວປຶບນີ້ ຄືບັດເຮົາໄປຖາມລາວນີ້ ເຮົາເປັນໃຜ? ລາວຊື່ຫຍັງ ລາວກໍ ກໍຍັງບໍ່ຮູ້ ຍັງບໍ່ຈື່. ແມ່ນ ບໍ່ຈື່ຫັ້ນນະເນາະ. ແຕ່ຄັນວ່າຊິໃຫ້ເພິ່ນໜຶ້ງເຂົ້າໜຶ້ງນ້ຳໃຫ້ກິນ ໂອ້ ເປັນໄປບໍ່ໄດ້ດອກ. ເປັນໄປບໍ່ໄດ້. ມີແຕ່ນີ້ແຫຼະ ເຮົາໜຶ້ງເຂົ້າໜຶ້ງນ້ຳມາ ໄປແຕ່ເຮືອນນີ້ແຫຼະ. ເຈົ້າ. ມີຫຍັງກໍກິນໄປເນາະ. ແມ່ນ ມີຫຍັງກໍກິນໄປ. ທາງຊ່າງແຫຼະ ພັນວານີ້ເນາະ. ຄື ໂອ້ ຕອນນີ້ກໍນະ ໄດ້ຫຼາຍເຕີບແລ້ວນີ້ເນາະ ມັນຍັງເຫຼືອເທຄານ ແລ້ວກໍເທພື້ນ ເທພື້ນ ແລ້ວກໍອັນນ່າ ໂຄງມັນເນາະ ໃຊ້ເວລາປະມານຫຼາຍມື້ເຕີບນີ້ເນາະ. ພໍດີແຫຼະ ເຮົາກໍຊິໃຫ້ເຈົ້າຈົດໄມ້ຈົດຫຍັງ ລາຍການໄມ້ໃຫ້ເຮົາ ຂະໜາດເຮືອນກໍຄືທີ່ເຮົາບອກເຈົ້າຫັ້ນແຫຼະ 5 ຄູນ 7 ເອົາ 5 ຄູນ 7. ເອົາຕອນແລງກ່ອນ ມັນມີດອກ. ຈົດໃຫ້ເຮົາແດ່ເດີ. ຕອນແລງ. ຈົດໃຫ້ເຮົາໃຫ້ມັນຄົບຮຽບຮ້ອຍ ເຮົາຈະໄປ ສ້າງ. ໄມ້ສີ່ຍົວນະ ມີເອົາແຕ່ 5 ຄູນ 10 ນີ້ເນາະ ແບບເຮືອນໜອງນ້ຳນີ້ເນາະ ເອົາໜ້າ 15 ນີ້ເນາະ ແຕ່ວ່າເຮັດສີ່ຍົວທາງຫຼັງມັນເດ້. ໂດຍ. ເອົາແຕ່ 5 ຄູນ 10 ຄືເຮືອນໜອງນ້ຳມັນ ໃຫ້ມັນງ່າຍ. ໄດ້. ແມ່ນບໍ່? ໄດ້. ໂຕນີ້ມັນແພງເດ້ ເຂົາຂາຍ ເອົາແຕ່ຂ້າງໜີບໂຕນີ້. ຂ້າງໜີບໂຕນີ້ນີ້ ເອົາ ແມ່ນ ໜ້າຫຍັງນີ້? ໜ້າ 15. ໜ້າ 15 5 ຄູນ 15. ໂດຍ. ໄອ້ໂຕນີ້ນະ 5 ຄູນ 10. 5 ຄູນ 10. ແມ່ນ. ໄດ້ ເອົາສ່ຳນີ້ກໍໄດ້. ແລ້ວກໍເອົາແຕ່ຂ້າງຂະແໜບນີ້ ເອົາໜ້າ 15 ເອົາ. ເກົ້າເສົາເນາະ. ເກົ້າເສົາ ເກົ້າຕົ້ນ. ໂດຍ ປະມານນັ້ນພີ່ນ້ອງເອີຍເນາະ. ໄລ່ລວມເບິດແລ້ວແຫຼະ ເອົາຄົບໃຫ້ມັນຄົບໄປເລີຍເນາະ. ສັ່ງມາບາດດຽວໄປເລີຍເນາະ. ແຕ່ວ່າມັນບໍ່ພໍຈັກເລັກຈັກນ້ອຍ ເຮົາກໍຈັ່ງສັ່ງໃໝ່ ເພາະວ່າທາງແມ່ເພິ່ນນະ ຢາກໃຫ້ຫາຊ່າງໃຫ້ມັນໄດ້ ໃຫ້ມັນຊົວກ່ອນ. ເພິ່ນກໍວ່າ ອັນ ຈັ່ງສັ່ງ ເພິ່ນວ່າຫັ້ນນະ ພີ່ນ້ອງ. ມື້ນີ້ກໍໄດ້ຄຳຕອບແລ້ວເນາະ ທາງຊ່າງແຫຼະເພິ່ນ ພີ່ນ້ອງເອີຍເນາະ ກໍໄດ້ລາຄາມາເປັນທີ່ຮຽບຮ້ອຍ ລາຄາໃໝ່ ພີ່ນ້ອງເອີຍເນາະ. 21 ລ້ານ ລາວວ່າ ພີ່ນ້ອງ ຕ່າງຂໍກັນເນາະ. ຊົງກໍບໍ່ໄດ້ແມ່ນຊົງແບບເຮືອນນ້ອງປູນາເດີພີ່ນ້ອງ ແຕ່ວ່າກໍເປັນເຮືອນຫຼັງດຽວກັນນັ້ນແຫຼະ ແຕ່ຕັດອັນນັ້ນອອກໄປເນາະ ຕັດຫຼັງຊ້ອນອອກໄປເນາະ ຊ່າງເນາະ. ປະມານນີ້ພີ່ນ້ອງເອີຍເນາະ. ກໍໜ້າຊິແລ້ວໄວຢູ່ຕິເນາະ ແຕ່ທັນໄດ້ຂຶ້ນຢູ່ກ່ອນໜ້າຝົນຕິ. ທັນຢູ່. ເພາະວ່າເກົ້າຕົ້ນນະພີ່ນ້ອງເອີຍເນາະ. ເພາະວ່າສົມມຸດວ່າລາວບໍ່ມີທີມງານ ລາວກໍໄປດຶງພໍ່ນ້ອງຫຼ້ານ້ອຍເຂົ້າມາພີ່ນ້ອງເອີຍເນາະ. ເພາະວ່າຕອນນີ້ນະ ທາງເຈົ້ານີ້ຍັງເຫຼືອຢູ່ສາມ ສາມ. ໄປຫາລາວຢູ່ພຸ້ນ ຄັນວ່າເຈົ້າຢາກນອນຢູ່ພຸ້ນ ເຈົ້າກໍນອນ. ບໍ່ຢາກດອກ ເຮົາກໍຂ້າມໄປໃນເຮືອນນັ້ນແຫຼະ ເດັກນ້ອຍຫຍັງແຫຼະ. ໂດຍ. ໄປທຳມາຫາກິນ ມາເຮັດວຽກນີ້ ຫາກິນອີກ ໃສ່ມາໃສ່ນັ້ນອີກ. ຕ້ອງອັນນ່າ ຄອບຄົວ ຄິດຫາຄອບຄົວທາງຫຼັງເນາະ. ຄອບຄົວກໍຄືເວົ້າແຫຼະພີ່ນ້ອງ ກໍສຳຄັນນັ້ນແຫຼະ ຄອບຄົວກໍໄດ້ ລູກເຕົ້າ. ແຕ່ໄດ້ຍ້ອນດຽວນີ້ອ້າຍໄປເຮັດວຽກແບບນີ້ ແຕ່ວ່າຢູ່ເຮືອນອີກ ວຽກເຮືອນວຽກຊານ ກໍເອົາເງິນໂຕນີ້ໄປຖົມໃຫ້ເຂົາເຮັດຊ່ວຍໂຕນັ້ນ. ໂດຍ. ກໍຄືເວົ້າຫັ້ນແຫຼະ ໄດ້ 2-3 ລ້ານທີນີ້ ເຮົາກໍໄປຈຸນເຈືອຄອບຄົວເນາະ. ເຮົາບໍ່ໄດ້ເຮັດວຽກຊ່ວຍເພິ່ນ ເຮົາກໍເອົາເງິນຈຳນວນນີ້ໄປເນາະ. ເພິ່ນລູກນ້ອຍແດ່. ໂດຍ ໂດຍ ປະມານນີ້ເນາະ. ຂອບມຸກຂອບໃຈຫຼາຍໆ. ດຽວມື້ແລງຈັ່ງຊິໃຫ້ທາງຊ່າງເພິ່ນຈົດລາຍລະອຽດໃຫ້ພີ່ນ້ອງເນາະ. ມື້ອື່ນຈັ່ງໃຫ້ ມື້ອື່ນ ເຮົາມາເຮັດວຽກ ມື້ອື່ນ ກໍຄືເຮົາມາປຶບ ແລ້ວເຮົາກໍຊິໄປຄຳນວນເບິ່ງເນາະ ໄປຖາມເບິ່ງຢູ່ໃນບ້ານດົງນີ້ກໍມີຕິເນາະ ໄມ້ເນາະ. ມີ. ໄປປຽບທຽບກັນເບິ່ງຫັ້ນນະ ລະຫວ່າງຊ່າງຄົນທີ່ເຮົາສັ່ງປະຈຳຫັ້ນນະ ວ່າມັນຊິລາຄາມັນຊິແຕກຕ່າງກັນສ່ຳໃດພີ່ນ້ອງເນາະ. ເພາະວ່າໄມ້ນີ້ມັນຢູ່ໃນບ້ານດົງນີ້ກໍມີໄມ້ເຕັມຢູ່ພີ່ນ້ອງເນາະ. ແລ້ວກໍເປັນພວກໄມ້ແປ້ນໄມ້ຫຍັງ ພີ່ນ້ອງເອີຍ ໄມ້ແປ້ນ ໄມ້ແປ້ນນີ້ບ່າວບຸນສັ່ງແລ້ວບໍ່ ຫຼືວ່າແນວໃດ ກໍບໍ່ໄດ້ເບິ່ງມື້ນັ້ນພີ່ນ້ອງເນາະ. ເຫັນແຕ່ເສົາຢູ່ຕອນນີ້ນະ. ແປ້ນນີ້ກໍບໍ່ໜ້າຊິຫຼາຍປານໃດ ຄະແນນຊ່າງເນາະ. ມີແຕ່ 5 ຄູນ 7 ໄດ້ 40 ແຜ່ນ ປະມານນັ້ນແຫຼະຕິ. ແມ່ນ. ບໍ່ໄດ້ຕໍ່ບໍ່ໄດ້ຫຍັງເດ້. ຕໍ່ເລີຍ ຫຼືເພີ່ມອີກ. ເອົາ ເສັ້ນໜຶ່ງມັນກໍ 5-6 ແມັດເນາະ. ແມ່ນ. 5-6 ແມັດ ເຮົາບໍ່ໄດ້ຕໍ່ 5 ແມັດກໍຖືວ່າເຕັມເລີຍ ແຕ່ວ່າໄດ້ 40 ແຜ່ນຄົບ. ໂອ້ ປະຕູອັນນີ້ຊິໄດ້ເຮືອນງາມ. ມື້ອື່ນທີ່ເຮົາໄດ້ຈົດໃຫ້ ມື້ອື່ນເນາະ ລາຍການກັນ. ອ່ະ ພີ່ນ້ອງເອີຍເນາະ ກໍໄດ້ສ້າງເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ ຕົກລົງແລ້ວ ແມ່ເພິ່ນກໍ ເຫັນດີມາພີ່ນ້ອງເນາະ. ເພິ່ນວ່າເອົາຊົງແບບເລົ້າກໍໄດ້ເດີລູກເດີ ວ່າຊັ້ນເນາະ. ທາງເຮົາກໍຈັດໄປພີ່ນ້ອງເອີຍເນາະ ໄດ້ຊ່າງ ແລະ ຊ່າງຄຸນນະພາບຄືເກົ່າພີ່ນ້ອງເອີຍເນາະ ຊ່າງສີມືລະອຽດພີ່ນ້ອງເອີຍເນາະ. ປະມານນີ້ເດີພີ່ນ້ອງເດີເນາະ. ຈັ່ງໃດກໍຂອບຄຸນ FC ເບິດສູ່ຜູ້ສູ່ຄົນທີ່ຄອມເມັນມາເດີພີ່ນ້ອງເນາະ ບໍ່ວ່າພີ່ນ້ອງຊິຢູ່ຝັ່ງໄທ ຝັ່ງລາວ ແລະ ທາງຕ່າງປະເທດນຳເນາະ. ມື້ນີ້ກໍໄດ້ສະຫຼຸບແຫຼະພີ່ນ້ອງເອີຍເນາະ. ທາງແມ່ເພິ່ນກໍວ່າ ໂອ້ ອີ່ຕົນເພິ່ນຢູ່ພີ່ນ້ອງເອີຍເນາະ ທາງຊ່າງເພິ່ນທ່ຽວໄປທ່ຽວມາວ່າຊັ້ນເນາະ. ຄັນວ່າຊິໄປນອນຢູ່ພຸ້ນ ເພິ່ນກໍເປັນຫ່ວງຄອບຄົວແດ່ ແນວຢູ່ແນວກິນແດ່ຫັ້ນນະພີ່ນ້ອງເອີຍເນາະ. ກໍເຂົ້າໃຈເພິ່ນເນາະພີ່ນ້ອງເນາະ ກໍຫາຊ່າງຍາກພໍສົມຄວນຫັ້ນແຫຼະເນາະ. ເອົາ ຂອບໃຈຫຼາຍໆເດີຊ່າງເດີເນາະ ຢູ່ດີມີແຮງ. ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ຕອນນີ້ກໍເນາະ ສະຫຼຸບຄ່າສ້າງບ້ານພໍ່ຕູ້ອາເລຍເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ໃນລາຄາ 21 ລ້ານພີ່ນ້ອງເອີຍເນາະ. ກໍປະມານນີ້ພີ່ນ້ອງເນາະ. ເອົາ ຈັ່ງໃດກໍຂອບຄຸນເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຂອບຄຸນຜູ້ໃຫຍ່ໃຈດີທີ່ຊ່ວຍພໍ່ຕູ້ອາເລຍມາເດີເນາະ. ກໍຂໍໃຫ້ຊຸມເຈົ້າຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ແມ່ທັງສາມທ່ານເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າຊຸມເຈົ້າຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານຕະຫຼອດປີຕະຫຼອດໄປເດີແມ່ເດີເນາະ. ແລ້ວກໍ FC ທຸກໆຄົນ ຂອບຄຸນເລີ ຂອບຄຸນຫຼາຍໆທີ່ຕິດຕາມເດີພີ່ນ້ອງ. ຝາກກົດໄລກົດແຊເດີ. ໄປແລ້ວເດີພີ່ນ້ອງ ພໍ້ກັນຄລິບໜ້າ. ສຳລັບຄລິບນີ້ໄປແລ້ວ ສະບາຍດີພີ່ນ້ອງ.